ໂອ້ ເຮັດ ໂອ້ ໂອ້ ໂອ້ຍ ໂອ້ຍ ໂພດໂພ ລະວັງຊານຫັກເດ້ ບໍ່ໄດ້ເດ້ ເປີດ ໂອ້ ໄດ້ກຸບເລີຍ. ຄ່າຊ່າງບໍ? ແມ່ນ ບໍ່ໄດ້ເງິນຂ້ອຍນະ. ຮະ? ເງິນຂ້ອຍບໍ່ພໍໃດ໋. ເອີ ຫັ້ນເດ ແຕ່ລາວເຫັນຂ້ອຍມາ ແລ້ວເຫັນລາວມາເຮັດຊິແລ້ວເດ້ນະ ຂ້ອຍຄືບໍ່ຮູ້ຊັ້ນດອກ. ຂ້ອຍລືມໂທບອກເຈົ້າກ່ອນຫັ້ນນະ ຢ້ານລົບກວນຫັ້ນນະ ຂ້ອຍກຳລັງວ່າຊິສົ່ງສຽງໄປໃຫ້ເຈົ້າຢູ່. ໂດຍ ໂດຍ ມີຜູ້ໃຫຍ່ໃຈດີຝາກເງິນມາໃຫ້ເຈົ້າ ຄົນໜຶ່ງ 500 ບາດ. ໂດຍ ໂດຍ ຄົນ 500 ບາດ ເພິ່ນຊື່ວ່ານ້ຳຝົນ. ໂດຍ ອີກຄົນໜຶ່ງ 200 ບາດ ຄົນ 200 ບາດນີ້ ເພິ່ນຊື່ວ່າ ທິດາລັດ ຫຼືວ່ານາງນ້ອຍ ເພິ່ນວ່າ ໂດຍ ເນາະ ມີແຕ່ເຮົາຕີເປັນເງິນກີບໃຫ້ປະມານ 400,000 ປາຍ. ໂດຍ ແຕ່ວ່າເຮົາເອົາເງິນເຮົາຕື່ມໃຫ້ເປັນ 500,000 ເດີ. ເອົາ ໂດຍ ໂດຍ ເອົາ ພໍ່ຕູ້ ເອົາໄວ້ໃຊ້ໄວ້ຈ່າຍເດີ ໂດຍ ຕູ້ເດີ. ນັບເບິ່ງດູ ນັບເບິ່ງກ່ອນ ນັບເບິ່ງກ່ອນ ຮອດບໍ່ຫ້າໃບ? ຮອດກ່ອນເນາະ ໂດຍ ເອີ ຫ້າໃບເນາະ ໂອເຄ. ເອົາ ໃຫ້ຟັງກ່ອນເດີ ເຮົາຊິເວົ້ານ້ອຍກັບນ້ຳຝົນ. ນ້ຳຝົນ ເຈົ້າ ຜູ້ໃຫຍ່ໃຈດີ ເຈົ້າ ແຕ່ນີ້ຕໍ່ໄປໃຫ້ຢູ່ດີມີແຮງ ໃຫ້ມີບຸນໝັ້ນຂວັນຍືນ ເຈົ້າ ໃຫ້ອາຍຸໝັ້ນຍືນ ແລະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແລະ ບໍລິໄຊອັນນີ້ໃຫ້ໃໝ່ ເພິ່ນມາເຮັດ ເພິ່ນຊ່າງເພິ່ນກໍບອກ ໂດຍ ງັບນັ້ນງັບນີ້ບໍ່ເປັນງັບ. ໃຊ່ ເຮັດແລ້ວ ເຮັດແລ້ວ ໂອ້ຍ ງົງເລີຍ. ເອົ້າ ສະບາຍດີ ໂອ້ຍ ຄິດວ່າລົດບໍ່ຕຽງພໍ່ຫວາ. ໂດຍ ສະບາຍດີພໍ່. ເອົ້າ ແລ້ວແລ້ວ ແລ້ວແລ້ວ ໃກ້ແລ້ວ ມານີ້ແລ້ວກໍໃສ່ຕົວນັ້ນແລ້ວເບິດແລ້ວ ເມືອແລ້ວ. ໂອ້ຍ ຕົກໃຈ. ຂ້ອຍກໍຕົກໃຈຄືກັນ ຄືວ່າບ່າວແກ້ວວ່າພາມາເບິ່ງຊື່ມື້ວານນີ້ຊະດອກ. ມາແລ້ວ ມາ ເອີ ປັບແລ້ວ ເຮັດແລ້ວ. ພີ່ນ້ອງເອີຍ ຢ້ານຝົນພະໃສ່ປະຕູເດ້ ຢ້ານຝົນພະ ເຮືອນ ປະຕູກັບຫຼານເພິ່ນເນາະ. ຄືທາງເບົາລີຫັ້ນ ຄຸຍກັບພໍ່ແກ້ວໃຫ້ເພິ່ນສັ່ງຝາກະຈາດມາ ສັ່ງຝາກະຈາດມາໃສ່ໃຫ້ລາວຫັ້ນແຫຼະ ເພາະວ່າມີງົບນຳບ່າວແກ້ວ ມີງົບນຳບ່າວແກ້ວ ແລ້ວກະນຳເບົາລີນະ ເບົາລີເຫຼືອຈາກເງິນຈາກເຈາະນ້ຳ ເຫຼືອເງິນຈາກເຈາະນ້ຳ ແລ້ວກະເຈາະ ດຶງໄຟເຂົ້າ ແລ້ວກະເບົາລີໃສ່ອັນນັ້ນຫັ້ນ ໃສ່ອັນນ່າໂຕຕັດໄຟໃຫ້ລາວຫັ້ນ ແລ້ວກະຍັງບໍ່ມີໂອກາດໄດ້ມາຢູ່. ມື້ນີ້ກັບມາ ຕັ້ງແຕ່ກັບມາແຕ່ເຊໂປນພຸ້ນແຫຼະ ກະເລີຍມາເບິ່ງກ່ອນວ່າເປັນແນວໃດເນາະ ພີ່ນ້ອງເນາະ. ມາຫາທາງພໍ່ຕູ້ເພິ່ນກ່ອນ ແລ້ວບັດນີ້ແຫຼະ ມື້ວານນີ້ທາງບ່າວແກ້ວເພິ່ນພາພໍ່ຊ່າງມາເບິ່ງ ພາພໍ່ຊ່າງມາເບິ່ງວ່າ ຊິໃຫ້ລາວປ່ຽນຝາກະຈາດນີ້ນະ ໃຫ້ພໍ່ຕູ້ນີ້ວ່າມັນເທົ່າໃດຈັ່ງໃດ ວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ເບົາລີກະນຶກວ່າ ງົງ ບ່າວແກ້ວມາແລ້ວບໍ່ພໍ່? ຊິມາ ຂໍເອົາຂອງກິນຄັບທ່ຽງມາວ່າ ມາໂທຫາ ໂທຫາ ນັ້ນນະ ເມຍເພິ່ນເວົ້າວ່າ ບ່າວແກ້ວລົງສະຫວັນບໍ່? ບ່າວແກ້ວລົງສະຫວັນ ບ່າຍພຸ້ນຊິໄດ້ຂຶ້ນມາ ເວົ້າໄປເລື້ອຍໆ ບາດນີ້ ລາວບໍ່ຊິເປັນຄົນຈ່າຍເງິນໃຫ້ພໍ່? ໂດຍ ແມ່ນແຫຼະ. ເອີ ນັ້ນແຫຼະ ເພິ່ນກະ ເພິ່ນຄືງ່າຍກະບໍ່ຍາກ ມັນບໍ່ສູງແດ່ ແລ້ວເຄີຍເວົ້າກັນຕົກລົງລາຄາກັນແລ້ວແລ້ວແຫຼະ. ໄດ້ຍິນເພິ່ນສົ່ງຫາ ຄືວ່າພໍ່ລາວເອົານຳລ້ານໜຶ່ງວ່າຊັ້ນ ປ່ຽນນີ້ນະພີ່ນ້ອງ ທັງປ່ຽນທັງອັນນີ້ແຫຼະ. ແຕ່ເບົາລີກະ ຕະກີ້ນະນຶກວ່າເພິ່ນຊິເອົາຄ່າຊ່າງນຳເບົາລີນະ ກະບໍ່ຮູ້ຄືກັນວ່າແນວໃດ. ກຳລັງວ່າຊິທັກຫາພໍ່ຊ່າງຢູ່ເດີ ພໍ່ຊ່າງມາເບິ່ງອັນນີ້ແດ່ ມາເຫັນຢູ່ພີ້ເລີຍບາດນີ້ພີ່ນ້ອງ. ໂທລະສັບກໍບໍ່ໄດ້ຍິນສຽງ ເຈົ້າແຊັດ ບໍ່ ຍັງບໍ່ທັນແຊັດ ຍັງບໍ່ທັນແຊັດຊ້ຳ. ສົ່ງມາກໍບໍ່ໄດ້ຍິນສຽງ. ໂອເຄ ມາກັບພໍ່ຕູ້ນ້ອງອີເນາະ ມາສອງຄົນເນາະ. ສະບາຍດີເພິ່ນແດ່. ໂດຍ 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 ບໍ່ເປັນຫຍັງ ສະບາຍດີ. ບໍ່ໄດ້ຈັກອີ່ຫຼີເດ້ພີ່ນ້ອງເອີຍ ກຳລັງວ່າຊິເອົາເງິນມາມອບໃຫ້ພໍ່ຕູ້ ເບົາລີກະມີ FC ເພິ່ນຝາກມາໃຫ້ພໍ່ຕູ້ກັບຫຼານລາວ ແລ້ວກໍເລີຍວ່າ ກັບຊິມາເບິ່ງແນວຕັດໄຟນຳນີ້ ມາແລ້ວພໍ່ລາວປ່ຽນໂສມບ້ານໃຫ້ແລ້ວນະ ຟັງແກ ກໍດີຄືກັນແຫຼະ ມັນຈັ່ງຈວດຈາດ. ແຕ່ວ່າອັນນັ້ນມັນດອກເລີຍເນາະ. ໂອ້ຍ ພີ່ນ້ອງເອີຍ ສັງກະສີອີ່ຫຍັງລາວກໍໄດ້. ໜຶ່ງ ສອງ ສາມ ສີ່ ສັງກະສີຮອດບໍ່ 30 ແຜ່ນພໍ? 80 ຈັກໜ້ອຍ. ຮະ? 80 ວ່າດອກເຈົ້າ ບໍ່ຮອດຕິຕູ້. ຊົ່ວຊັ້ນສອງຕໍ່ໄດ້. ຈັກແລ້ວ ມັນສັ້ນບໍ່ ຊົ່ວຊັ້ນ? ໄດ້ສອງຕໍ່ ທາງນັ້ນກໍສອງຕໍ່ ທາງນີ້ສອງ. ມັນຈັກຟຸດ ຄືບໍ່ຮອດ 80? ສອງຕໍ່ເດ້. ອັນນີ້ 12 ຟຸດຕິ ເຮົາເບິ່ງຍາວນີ້ ຊົ່ວນີ້ໄດ້ຢູ່ບໍ່ 12? ຄັນວ່າເຮັດຊົ່ວດຽວນີ້ມັນກໍໄດ້ຢູ່ ແຕ່ວ່າອັນນັ້ນ ອັນຕົວເກົ່າມັນນີ້ ປະມານສັງກະສີນີ້ ບໍ່ແມ່ນ 7 ຟຸດ ແລະ 6 ຟຸດບໍ່? ເຂົາເຈົ້າຕໍ່ກັນສອງຕໍ່ເນາະ. ແມ່ນ ສອງຕໍ່ ສອງ ປາຍນີ້ເດີ ໜຶ່ງ ສອງ ສາມ ສີ່ ນັບເບິ່ງ ຫົກ ເຈັດ ແປດ ໂອ້ ແມ່ນຂອງ ສອງ ສອງທົບເດ້. ແມ່ນ ສອງທົບ ແມ່ນຄວາມລາວຢູ່ດອກ ຄວາມໝາຍເຮົາວ່າຊົ່ວດຽວຫັ້ນນະ. ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ມັນກໍ 30 30 60. ອັນ 15 ແຜ່ນບໍ່ ຄັນຍາວຊົ່ວດຽວ? ໜ້າຈະແມ່ນ ເບິ່ງກວດເບິ່ງ ມັນສັງກະສີ ມັນເປັນເປີ້ນໃຫຍ່ ມັນໄລ່ຍາກ ດຽວນີ້ມັນລ່ອງນ້ອຍເດ້ ເບົາຫຼີ. ຕະກີ້ ຄາວຕະກີ້ພຸ້ນ ອັນນີ້ເນາະ. ໂອເຄ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13. ຄວາມໝາຍວ່າເຮົາຢາກໃຫ້ພໍ່ໄລ່ເບິ່ງ ຄັນວ່າເງິນມັນເຫຼືອ ຄັນວ່າມັນເປັນໄປໄດ້ກໍຢາກໃຫ້ປ່ຽນຖັງສີໃຫ້ລາວເລີຍນະ. ມັນຊິຮອດຍາມຝົນແລ້ວເດ້ພີ່ນ້ອງເອີຍ. ສາມກັບ 13 ເປັນ 26 26 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ກັບ 13 ເປັນ 26 26 ກັບ 26 ເປັນເທົ່າໃດ ເບົາຫຼີ? ຫ້າ 26 ກັບ 26 52 52 ແຜ່ນ ຈັກຟຸດ 12 ບໍ່ພໍ່? ບໍ່ ແທກຕົວນີ້ລົງໄປນີ້ໜ້າຈະເບິ່ງ ຮອດບໍ່ 10 ຟຸດ? ໂອ້ ກວ່າແລ້ວ 10 ຟຸດ ຕ້ອງ 12. ຄັນສົມມຸດວ່າຢາກໄດ້ຊົ່ວດຽວນະພີ່ນ້ອງເອີຍ ຊົ່ວດຽວ ແຕ່ວ່າມັນສອງແຊັກບັດ ລົງພຸ້ນກັບມາພີ້ ລົງທາງກາງ. ພໍລອງແທກເບິ່ງ ລອງແທກເບິ່ງ ຄັນວ່າມັນພໍແລ້ວກໍຊິຖາມລາຄາເລີຍວ່າ ຄັນຮື້ຫຼັງຄາແລ້ວປ່ຽນອີ່ຫຍັງໃຫ້ລາວນະ ມັນເທົ່າໃດຈັ່ງໃດຫັ້ນນະ. ລອງແທກເບິ່ງ. ໂອເຄ ແທກຢູ່ລຸ່ມພີ້ກໍໄດ້ເນາະ ຫຍັບໄປ ແປດ 8 ຟຸດນະ 2 ແມັດ 4 ບໍ່? 2 ແມັດ 40 2 ແມັດ ຄັນວ່າ 8 ຟຸດ ຢູ່ນີ້ ມັນ 8 ຟຸດນີ້ ຢູ່ນີ້ 2 ແມັດ 9 ຢູ່ນີ້ 2 ແມັດ 10 ຢູ່ນີ້ 12 ຫັ້ນແຫຼະ ເຮົາເບິ່ງເນາະ 12 12 ຟຸດ ກໍສ່ຳກັບຫ້ອງນ້ຳນ້ອງໆ ນີ້ແຫຼະ ແມ່ນແຫຼະ 12 ຟຸດ 52 ແຜ່ນ ພໍບໍ່? ປ້າໂທ້ ໜັກເຕີບຢູ່ເດ້ພີ່ນ້ອງເອີຍ ຈັກຊິຖືກແຜ່ນເທົ່າໃດເດ້ບາດ ແຜ່ນ 52 ຫຼື 53 ຊື້ມາໃສ່ຫ້ອງນ້ຳເຈັດແຜ່ນ ຈັກຊິພໍຫຼືບໍ່ພໍ່ຊານ? ແຕ່ອັນນີ້ກໍ ຄ່າວໆ ວ່າເບົາແກ້ວຊິເອົາຄ່າຊ່າງນຳເບົາລີແຫຼະ ອັນປ່ຽນຝາກະຈານ ລາວເວົ້າແນວໃດນຳເຈົ້າວານ? ດຽວວ່າໃຫ້ເຮັດ ເພາະວ່າຂ້ອຍຊິມາເຮັດ ເພາະວ່າຈະເກັບງານຕົວນີ້ໃຫ້ເບິດ ແລ້ວຊິກັບເມືອເຮັດເຮືອນນ້ອງ ເຮືອນພໍ່ເພິ່ນນີ້ ແລ້ວກັບເມືອເຮັດເຮືອນຕົວເອງແດ່. ບໍ່ເຂົ້າໃຈຢູ່ ແຕ່ວ່າເຮົາບໍ່ຮູ້ວ່າພໍ່ມາເຮັດມື້ນີ້ຫັ້ນນະ ຄວາມໝາຍວ່າຫັ້ນນະ ແລະບໍ່ຮູ້ວ່າເບົາແກ້ວກໍບໍ່ໄດ້ສົ່ງບອກວ່າລາວຊິເອົານຳໃຜຈັ່ງໃດຫັ້ນນະ ກໍສະໝ້ອຍຢູ່ທາງນັ້ນກໍໄດ້. ແຕ່ສົ່ງຖາມຢູ່ວ່າພໍ່ລາວເອົາລ້ານໜຶ່ງ ຄ່າແອ້ມຝາກະຈາດຫັ້ນນະ ແຕ່ບໍ່ຮູ້ວ່າຊິມາເຮັດມື້ໃດ ແລະຊິເງິນນຳລາວບໍ່ ຫຼືຈັ່ງໃດນະ. ກະຢ່າແລ້ວ ບໍ່ເປັນຫຍັງ ແລ້ວດຽວຊິໂທຖາມລາວຈັກໜ່ອຍ. ແລ້ວຄັນວ່າອັນນີ້ເດ້ ຄັນວ່າພໍ່ປ່ຽນຫຼັງຄານີ້ ເວົ້າໄດ້ຢູ່ບໍ່ ເອົານຳເທົ່າໃດ? ດຽວເຮົາຊິໄປໄລ່ເບິ່ງເງິນວ່າຄັນມັນພໍແຫຼະ ໃສ່ພັດລົມ ພັດລົມເດີ ໄປໃສ່ບໍ່ ມ້າງມາມັນຊິນັ້ນໄດ້ນີ້ ເບິ່ງ ແປ້ນລົມຕ້ອງໄດ້ຖິ້ມເນາະ ບໍ່ເປັນຕາໃສ່ ຊື້ແປ້ນລົມມັນກໍພໍແຮງອີກເນາະ ແປ້ນກໍຈັກແຜ່ນ ແມ່ນແປ້ນພໍ່ຕູ້ມີບໍ່ຕູ້? ບໍ່ມີ ບໍ່ມີເລີຍເນາະ ຢ້ານວ່າມີຢູ່ໄຮ່ຢູ່ນາຊີ້ນະ ບໍ່ມີເລີຍ ຕົວນີ້ກໍ ໃຫ້ລາວ ມັນດອກບໍ່ດອກເຮັດໄດ້ ຂອງແນວບໍ່ໄດ້ກຽນສົ້ນເຂົາ ຕ້ອງໄດ້ຖິ້ມເບິດແຫຼະ ກຽນໃໝ່ງັດເຂົ້າອີກ ເຂົ້າໄດ້ສອງໂຕ ຄັນບໍ່ໃສ່ຊິເປັນຕາເອົາບໍ່ ຄັນບໍ່ໃສ່ແປ້ນລົມ ທັງມ້າງທັງເຮັດ ທັງມ້າງອອກ ທັງຕີເຂົ້າໃໝ່ ມີແຕ່ໂຄງມັນຊິໄດ້ຢູ່ນະເນາະ ໂຄງມັນເນາະ ໄດ້ຢູ່ໂຄງ ໂຄງສ້າງເພິ່ນນະ ແຕ່ວ່າມັນກໍຢາກເກົ່າແລ້ວນະ ເກົ່າແຮງເຕີບແລ້ວເດ້ ສັງກະສີລາວກໍ ຍາມຝົນແລ້ວນະພີ່ນ້ອງເອີຍ ກໍຈັກຊິພໍ ຖາມເບິ່ງກ່ອນ ຈັກຊິພໍຫຼືບໍ່ລະ ເງິນກໍໄດ້ ຊື້ສັງກະສີນີ້ກໍຊິພໍຫຼືບໍ່ ແຕ່ວ່າຢາກຖາມເບິ່ງຫັ້ນນະ ວ່າພໍຊ່ອຍໄດ້ບໍ່ ຄັນວ່າແອ້ມແຕ່ຝາຊື່ໆ ກໍຍາມຝົນມາກໍຊິປຽກຄືເກົ່ານີ້ ພີ່ນ້ອງເອີຍ ນະ ໂອ້ ກຽນສົ້ນເຖິງໃໝ່ຕົວນີ້ ເພາະວ່າມັນບໍ່ໄດ້ບຳບັດເຂົາ ໄລ່ເບິ່ງ ໄລ່ປະເມີນທັງມ້າງທັງເຮັດ 5,000 ເທົ່າໃດບໍ່ດີ 5,000 ບາດເນາະ. ປະມານ 3 ລ້ານປາຍນະ ປະມານນັ້ນ ບໍ່ແມ່ນຕົວນັ້ນເດ້ພີ່ ບໍ່ແມ່ນ ນີ້ໆ ຕົ້ນຊົນໄມ້ຂາວຈັບ ໂອ້ ນີ້ກໍດີ ຄືໄປນັ່ງ ມັນກະຈາຍ ຫຍັບເຂົ້າຄຸງເລີຍລູກ ຈຳໆເລີຍ ເພາະວ່າພາກະບາດເປີດໄປ ລຳບາກ 5,000 ເນາະພໍ່ເນາະ ແມ່ນ ໂອເຄ ບໍ່ນຳ ລາຄາຊ່າງລາວເອົາ 5,000 ຄັນວ່າ 5,000 ລະມີແຕ່ຄ່າຊ່າງຊື່ດຽວນີ້ນຳເຮົາ ສັງກະສີນີ້ກໍປາດໂທ້ ເອົາແຜ່ນມາຊິງບໍ່? ບໍ່ຊິງແຫຼະ ຊິງແຮງໜັກແຫຼະ ເງິນບໍ່ພໍຕິ. ສະບາຍດີເຈົ້າຫັ້ນ ໄຂ້ເດ້ວະ ບໍ່ສະບາຍວະ. ໃຜ? ອ້າວ ນ້ອງກິກແລ້ວມື້ວານ. ເປັນໄຂ້ບໍ່? ບໍ່ສະບາຍ. ວ້າ ປະມານ 3 ລ້ານປາຍ ສົມມຸດວ່າແຜ່ນລະ 50 ເອົາ ພີ່ນ້ອງເອີຍ ເບິ່ງ ອັນໄມ້ຖືກຫົວເດັກນ້ອຍເດີ ຈັບເຂົາກ່ອນຫຳ. ພີ່ອອກໄປນັ່ງຢູ່ນອກພຸ້ນຕຸ ບໍ່ເຖິງດອກ ໄດ້ບໍ່? ລາວກໍຈັບຢູ່ເດ້. ເປີດ ໂອເຄ. ຖ້າປ່ຽນສັງກະສີເດີພີ່ນ້ອງເດີ ພໍ່ລາວເອົານຳ 5,000 ເບົາລີໄລ່ເບິ່ງສັງກະສີນີ້ກໍປະມານ 5,000 6,000 ພຸ້ນແຫຼະ ສັງກະສີນີ້ ເຜື່ອໄວ້ນະ ເພາະມັນຍາວເດ້ ສອງຊົ່ວເລີຍ ພຸ້ນລົງພີ້ ລົງພຸ້ນລົງພີ້ ປະມານ 6,000 5,000 6,000 ຄັນບໍ່ກວ່າໄດ໋. ແມ່ນ ແປ້ນຫຼອກແປ້ນລົມອີກກໍປະມານ 10,000 ກວ່າບາດ. ໄມ້ຂາວ ບໍ່ພໍແຫຼະ ຄັນນັ້ນນະ ບໍ່ພໍ ປະມານ 10,000 ປາຍ ພີ່ນ້ອງເອີຍ. ກະຢ່າລະ ໃສ່ແຕ່ຝາກະຈາດນີ້ກ່ອນ. ເບິ່ງ ຖາມບ່າວແກ້ວກ່ອນ ຕົວຄ່າຝາກະຈາດນີ້ລາວວ່າແນວໃດ ຄືແບບສະໄຕງຽບໆແທ້. ໂທຖາມເພິ່ນເບິ່ງກ່ອນ. ຮະ ໄປເອົາລົດບໍ່? ເບິ່ງ ຖາມບ່າວແກ້ວເບິ່ງກ່ອນ ເປັນແນວໃດ ຄືສະໝອຍສະໝີ. ເພາະວ່າຕາມຄຸຍກັນວ່າບ່າວແກ້ວວ່າໃຫ້ບ່າວລີຈ່າຍນະ ອັນນີ້ ແຕ່ວ່າກໍບໍ່ໄດ້ບອກວ່າຊິມາເຮັດມື້ໃດຈັ່ງໃດ. ເບິ່ງ ຖາມລາວກ່ອນ. ຮັບແລ້ວ. ຮັລໂຫຼ ຮັລໂຫຼ ບ່າວແກ້ວ. ໂດຍ. ວ່າງຢູ່ບໍ່? ກະ ຂ້ອຍຢູ່ສະຫວັນພີ້ໃດ໋ ຂ້ອຍລົງມາສະຫວັນພີ້. ບໍ່ ຢ່າງອັນ ຂ້ອຍຖາມໜ້ອຍໜຶ່ງ ອັນໂຕຄ່າສ້າງເຮືອນພໍ່ຕູ້ນີ້ ເຈົ້າເປັນຄົນຈ່າຍເອງບໍ່? ຄ່າສ້າງບໍ? ແມ່ນ. ບໍ່ໄດ້ເງິນຂ້ອຍນະ. ຮະ? ເງິນຂ້ອຍບໍ່ພໍໃດ໋. ໂອ້ ຫັ້ນເດ ແຕ່ລາວເຫັນຂ້ອຍມາ ແລ້ວເຫັນລາວມາເຮັດຊິແລ້ວເດ້ນະ ຂ້ອຍຄືບໍ່ຮູ້ຊັ້ນດອກ. ຂ້ອຍລືມໂທບອກເຈົ້າກ່ອນຫັ້ນນະ ຢ້ານລົບກວນຫັ້ນນະ ຂ້ອຍກຳລັງວ່າຊິສົ່ງສຽງໄປໃຫ້ເຈົ້າຢູ່. ເຈົ້າບໍ່ບອກພໍ່ລາວມາເຮັດ? ແມ່ນແລ້ວ ຂ້ອຍນີ້ແຫຼະ. ອໍ ບໍ່ແຈ້ງກັນໄປຊັ້ນ. ຂ້ອຍກໍນຶກວ່າເຈົ້າຊິເປັນຄົນຮັບຜິດຊອບຊະດອກ ເພາະມາເຫັນລາວເຮັດແລ້ວຫັ້ນນະ ຄືບໍ່ຈັກນຳຊະດອກ. ໂດຍ. ໂອເຄຊະ ໂອເຄ ບໍ່ເປັນຫຍັງ ບ່າວແກ້ວ. ໂດຍ ໂດຍ. ໂດຍ ໂດຍ ຂ້ອຍລົງ ຫັ້ນເດ ແມ່ນອີ່ຫຼີເນາະ ລາວໃຫ້ເຮົາໄດ້ຈ່າຍ. ໄດ້ຄັກ ກະຢ່າແລ້ວ ບໍ່ເປັນຫຍັງ ພີ່ນ້ອງເອີຍ. ທາງນີ້ໃສ່ແລ້ວແຫຼະ. ໂອ້ ໂອເຄ ມີໄມ້ແນບ ໄມ້ອີ່ຫຍັງຄັກແນ່ເນາະ. ແລ້ວກະແປ້ນລົມຕົວນີ້ດອກໄປແລ້ວເດ້ ພີ່ນ້ອງ ດອກໄປແລ້ວ. ຄັນວ່າບ່າວລີຈ່າຍຕົວນີ້ອີກ ຈ່າຍພໍ່ລາວອີກລ້ານໜຶ່ງ ກະແຮ່ງຂີ້ເຕັກແລ້ວ ແຮ່ງຊິບໍ່ພໍບາດນີ້ ບໍ່ພໍແຫຼະ ເພາະວ່າເງິນບ່າວລີຫັ້ນເຫຼືອຢູ່ປະມານ 3 ລ້ານປາຍໆນີ້ແຫຼະ ກະເລີຍວ່າ ຄັນວ່າມັນ ຄິດວ່າມັນ ຄັນມັນພໍໄດ້ແລ້ວຊິປ່ຽນຫຼັງຄາໃຫ້ລາວ ແຕ່ບາດນີ້ແຮ່ງບໍ່ພໍແລ້ວ ບາດນີ້ຊິຈ່າຍຄ່າສ້າງຕົວນີ້ອີກ ແລ້ວກະ ຄັນວ່າເປັນປ່ຽນຫຼັງຄາກະບໍ່ພໍ ມັນປະມານໝື່ນປາຍ ຊື້ສັງກະສີ ຄ່າສ້າງອີກ ລາວຕ້ອງຮື້ ລາວຕ້ອງຕີໃສ່ໃໝ່ອີ່ຫຍັງຕ່າງໆອີກ ກະຍາກຢູ່ເນາະ ພີ່ນ້ອງເນາະ. ແຕ່ວ່າລາວປ່ຽນຝານີ້ ລາວເອົາປະມານລ້ານໜຶ່ງ ກະປະມານ 1,500 ບາດ ປະມານນີ້ແຫຼະ ກະມັນໃຊ້ເວລາບໍ່ດົນປານໃດ ວ່າຊັ້ນ ກະຄາວດຽວນະ ກະບໍ່ຄາວດຽວແຫຼະ ພໍມາແຕ່ຈັກໂມງຫະ? ມາແຕ່ 7-8 ໂມງພຸ້ນ. ພີ່ ພໍ່ຕູ້ອອກມາພີ້ກ່ອນ ມານັ່ງຢູ່ຮົ່ມພີ້ກັບເຮົາ ມາ ເຮົາເວົ້ານຳກັນໜ້ອຍໜຶ່ງ. ໂອເຄ ພີ້ລະຂີ້ຝຸ່ນຖືກເພິ່ນ. ມາແຕ່ ລະວັງເຫຼັກຖືກອັນນັ້ນເດີ ຫຳເດີ. ມາແຕ່ເຈົ້າຫັ້ນກະໄດ້ ບໍ່ເປັນຫຍັງ. ລົດ ເຫັນລົດແລ້ວກະອຸກໃຈ ອຶ້ງຕຶງຢູ່. ໂອເຄ ນັ່ງລົງລູກ ນັ່ງລົງ ນັ່ງລົງ ນັ່ງລົງ. ນັ່ງລົງ ປະແມ່ກະປ໋ອງ. ປະຊະກ່ອນ ປະໄວ້ລູກ. ນັ່ງລົງ ນັ່ງລົງ ຫຳ ນັ່ງລົງ. ນັ່ງລົງ ນັ່ງ. ໂອ້ ນັ່ງງາມເວີຍ. ນັ່ງ. ເບິ່ງ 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 ລຸງຊິເອົາຂະໜົມໃຫ້ເບິ່ງ. ກິນຂະໜົມກ່ອນ ມັນຈຶ່ງບໍ່ດື້. ເບິ່ງຊົງ. ໂອເຄ ກິນ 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 ພາກັນກິນລູກ ພາກັນກິນ. ມຸມເມົາແທ້ ປ້າໂທ້ ເປັນໄດ້ ນ້ຳໃນຍັງໂອເຄຢູ່ບໍ່ພໍ່ຕູ້? ໂດຍ ໂດຍ ໂດຍ. ໃຊ້ໄດ້ປົກກະຕິຢູ່ເນາະ. ສະດວກສະບາຍຢູ່. ເບິ່ງ ເບິ່ງນີ້ໄມ້ນີ້ ພໍ່ຕູ້ ໃສ່ນີ້ກ່ອນ. ໂອເຄ ໃສ່ຕີນເສື້ອກ່ອນຈັກໜ່ອຍ. ກຳລັງວ່າຊິເອົາເງິນມາມອບໃຫ້ລາວ ແລ້ວວ່າຊິນັດ ນັ້ນແຫຼະ ຊິນັດພໍ່ຊ່າງມາ. ໂດຍ. ມາຮື້ມາຫຍັງ ຕຸ້ມຕັ້ມ ຕຸ້ມຕັ້ມ ຕໍ່ມາແລ້ວ ລາວໃສ່ຮຽບຮ້ອຍແລ້ວ. ຍັງຈີກບໍ່ໄດ້ລູກ. ກະດີແລ້ວ ມັນຈັ່ງໄວ ພີ່ນ້ອງ. ໂດຍ ໂດຍ ໂດຍ. ສະດວກສະບາຍ. ເປັນຫຍັງດອກ. ໂອ້ຍ ຈີກໃນໃສນີ້ບໍ່? ໂອ້ ຊິແກະໃຫ້ມາ. ໂອ້. ຫາມາ ກິນມານີ້ລູກ ກິນ. ມຸມອີ່ຫຼີຜູ້ນີ້. ປັນກັນລູກ ປັນກັນ. ໄປຫຼິ້ນຫຍັງມາຄືມຸມແທ້? ມຸມໄດ້ໄປຫຼິ້ນຢູ່ພຸ້ນ. ປ້າ ນີ້ ຢາຊາວຫົວຊື້ມາສະແດ່ເດີ ຫຳເດີ. ຍັງ. ອາບນ້ຳໃຫ້ມັນສະອາດແດ່ ເປັນເຊື້ອໂລກເດ້ ເຊື້ອໂລກເຊື້ອລາເດ້. ເອົ້າ ນີ້ບໍ່ນີ້ ເອົ້າ. ອັນແນວຕັດໄຟໃຫ້ເພິ່ນໃສ່ຫຼາຍມື້ແລ້ວເນາະ. ໂດຍ ໂດຍ ໂດຍ. ໂອເຄ. ເງິນນະເຮົາຈ່າຍເພິ່ນລະເດີ ຕ່າງຫາກລະເດີ. ໂດຍ. ໂອນຈ່າຍໃຫ້ເພິ່ນແລ້ວ ລ້ານສີ່ ພີ່ນ້ອງເອີຍ. ໂດຍ ໂດຍ. ໂຕຄ່າຕັດ ຈັ່ງວ່າຊິຂຶ້ນເບິ່ງ ໂຕແນວຕັດໄຟຫັ້ນນະ. ໂດຍ ໂດຍ. ຈ່າຍໃຫ້ເພິ່ນຮຽບຮ້ອຍແລ້ວ. ໄດ້ບໍ່? ເຮົາໂອນໃຫ້ແລ້ວ. ໂດຍ. ໂອນໃຫ້ເພິ່ນແຕ່ຢູ່ເຊໂປນພຸ້ນດອກ. ໂດຍ. ຈ່າຍໃຫ້ເພິ່ນຮຽບຮ້ອຍແລ້ວຕອນນີ້. ກິນຫຳ ລອງກິນ ກິນ ກິນ ກິນ. ແລ້ວບັດນີ້ລະມີຜູ້ໃຫຍ່ໃຈດີຢູ່ ເປັນ FC ຢູ່ຝັ່ງໄທ ເພິ່ນຝາກເງິນມາໃຫ້ ໂດຍ ທາງ ໂດຍ ພໍ່ຕູ້ເນາະ ຄົນໜຶ່ງ 500 ບາດ ຄົນໜຶ່ງ 200 ບາດ. ໂດຍ. ລວມທັງເບິດເປັນ 700 ພີ່ນ້ອງ. ດຽວບ່າວລີຊິຄູນເບິ່ງ ຄູນເປັນ 700 ເນາະ ກໍປະມານ 700 ປະມານ 470,000 ເນາະ ຄູນໄປປະມານນີ້ 700 ບາດ ພີ່ນ້ອງເອີຍ. ໄປຊິຫາເງິນໃຫ້ລາວກ່ອນ ເພິ່ນຝາກມາແຕ່ຫຼາຍມື້ກ່ອນນັ້ນແຫຼະ ແຕ່ວ່າບ່າວລີກໍບໍ່ມີເວລາ. ໂດຍ ໂດຍ ໂດຍ. ມາຫາ. ຢູ່ດີມີແຮງເນາະ ເຈົ້າກໍໄດ້ເນາະ. ໂດຍ ໂດຍ. ຢູ່ດີມີແຮງຢູ່. ສະບາຍແດ່ ໃຄແຕ່ເພິ່ນໄດ້ນ້ຳໄດ້ໄຟນີ້ ໂອ້ຍ. ສະບາຍເນາະບັດນີ້ເນາະ. ສະບາຍສະດວກ ນອນກໍຄືວ່າຫຼັບໄປເດ້ລູກເອີຍ. ກ່ອນນີ້ ໂອ້ ນອນຢູ່ເຮືອນພີ້ເລີຍວ່າດຽວນີ້? ໂດຍ. ນອນຢູ່ບ້ານເລີຍແຫຼະ. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຊິໃຫ້ລາວ 500,000 ໂລດລະ ບໍ່ເປັນຫຍັງ ເອົາໄວ້ໃຊ້ໄວ້ຈ່າຍ. ໂດຍ ໂດຍ ໂດຍ. ເບິ່ງກັນເດີ ເບິ່ງຊື່ເພິ່ນກ່ອນ ຊື່ຜູ້ໃຫຍ່ໃຈດີ. ເພິ່ນຊື່ວ່າ ເອື້ອຍຄົນນີ້ເພິ່ນຝາກມາ 200 ບາດ ເພິ່ນຊື່ວ່າອີ່ຫຍັງ ທິດາລັດ ເອື້ອຍທິດາລັດ ຫຼືວ່ານາງນ້ອຍ ເພິ່ນວ່າ ຊື່ນ້ອຍຕົວນີ້ເນາະ. ເອົາ ໄດ້ບໍ່? ເອົາເລີຍ ມັນຕົກໄດ້ ເອົາ. ເອົາຍັດໄວ້ນີ້. ເບິ່ງອີກຄົນໜຶ່ງກ່ອນ ແປັບໜຶ່ງ. ອີກຄົນໜຶ່ງເພິ່ນຊື່ວ່ານ້ຳຝົນ ເພິ່ນຝາກມາ 500 ບາດພຸ້ນເນາະ. ໂດຍ. ຟັງເດີພໍ່ຕູ້ເດີ. ໂດຍ ໂດຍ. ມີຜູ້ໃຫຍ່ໃຈດີຝາກເງິນມາໃຫ້ເຈົ້າ ຄົນໜຶ່ງ 500 ບາດ. ໂດຍ ໂດຍ. ຄົນ 500 ບາດ ເພິ່ນຊື່ວ່ານ້ຳຝົນ. ໂດຍ. ອີກຄົນໜຶ່ງ 200 ບາດ ຄົນ 200 ບາດນີ້ເພິ່ນຊື່ວ່າທິດາລັດ ຫຼືວ່ານາງນ້ອຍ ເພິ່ນວ່າ. ໂດຍ ເນາະ. ມີແຕ່ເຮົາຕີເປັນເງິນກີບໃຫ້ປະມານ 400,000 ປາຍ. ໂດຍ. ແຕ່ວ່າເຮົາເອົາເງິນເຮົາຕື່ມໃຫ້ເປັນ 500,000 ເດີ. ເອົາ ໂດຍ ໂດຍ ເອົາ ພໍ່ຕູ້ ເອົາໄວ້ໃຊ້ໄວ້ຈ່າຍເດີ. ໂດຍ ຕູ້ເດີ. ນັບເບິ່ງດູ. ນັບເບິ່ງກ່ອນ ນັບເບິ່ງກ່ອນ ຮອດບໍ່ຫ້າໃບ? ຮອດກ່ອນເນາະ. ໂດຍ ໂດຍ. ເອີ ຫ້າໃບເນາະ. ໂອເຄ ເອົາ ໃຫ້ຟັງກ່ອນເດີ ເຮົາຊິເວົ້າບາດໜຶ່ງ ໃຫ້ພໍ່ຕູ້ຂອບບຸນຂອບຄຸນ ຂອບມົກຂອບໃຈຜູ້ໃຫຍ່ໃຈດີຊື່ວ່ານ້ຳຝົນ ແລ້ວກໍຜູ້ໃຫຍ່ໃຈດີຊື່ວ່ານາງນ້ອຍເດີ. ໃຫ້ພໍ່ຕູ້ນົບມື ເພິ່ນຢູ່ທາງຝັ່ງໄທ ເບິດສອງຄົນເລີຍ. ຂໍຂອບຄຸນ ຊື່ວ່ານາງນ້ອຍບໍ? ແມ່ນ ນາງນ້ອຍກັບນ້ຳຝົນ. ນ້ຳຝົນ. ເຈົ້າ. ຜູ້ໃຫຍ່ໃຈດີ. ເຈົ້າ. ແຕ່ນີ້ຕໍ່ໄປໃຫ້ຢູ່ດີມີແຮງ ໃຫ້ມີບຸນໝັ້ນຂວັນຍືນ. ເຈົ້າ. ໃຫ້ອາຍຸໝັ້ນຍືນ ແລະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ເຈົ້າ. ສະຫວັດດີ ໃຫ້ລ່ຳໃຫ້ລວຍເດີລູກເອີຍ. ໂດຍ. ໃຫ້ລວຍຂຶ້ນໄປເລື້ອຍໆ. ສາທຸເດີ ເອົາໄວ້ໃຊ້. ທັງບ່າວລີກໍຄືກັນ ໃຫ້ຢູ່ດີມີແຮງ ໄປມາສະດວກສະບາຍ. ເຈົ້າ ສາທຸເດີ ພໍ່ຕູ້ເດີ. ໂອເຄ ໄດ້ແລ້ວບາດນີ້ ມີແຕ່ເກັບໄວ້ໃຊ້ໄວ້ຈ່າຍເນາະ. ໂດຍ ໂດຍ. ແລ້ວກໍໄດ້ຝາກະຈາດໃໝ່ແລ້ວ ລາວກໍໄດ້. ໂດຍ ນີ້ເນາະ. ໂດຍ. ປະ ຂຶ້ນໄປເຮືອນເຈົ້າຈັກໜ່ອຍປະ. ໂດຍ. ເຮົາຈະຂຶ້ນໄປເບິ່ງແນວຕັດຟືນຕັດໄຟ ແລ້ວກໍຈັ່ງວ່າກັນ ບາດນີ້ກໍໄດ້. ໂດຍ. ພີ່ນ້ອງເອີຍ ໄປ ໄປ ເພາະວ່າຕັ້ງແຕ່ຢູ່ເຊໂປນກໍບໍ່ໄດ້ມາເບິ່ງເລີຍເດ້ ບ່າວລີກໍໄດ້. ໂດຍ ໂດຍ. ຢູ່ລຸ່ມພີ້ກໍໄດ້ເດີ ຫາມເດີ ເຈົ້າເດີ. ຢ່າຂຶ້ນ ບໍ່ຂຶ້ນ. ບໍ່ຂຶ້ນກໍຢ່າ ດຽວຕົກໂລດ. ກິນນ້ຳພຸ້ນ. ໄດ້ນ້ຳກະດຸກ ບໍ່ຂຶ້ນຢ່າເດີ ຂຶ້ນມາໜ້ອຍໜຶ່ງເພິ່ນລົງນີ້. ກຳລັງເນລະມິດເຮືອນໃໝ່ໃຫ້ພໍ່ຕູ້ ພີ່ນ້ອງເອີຍເນາະ. ກຳລັງຕີເຮືອນໃໝ່ໃຫ້ລາວ. ຮຶບ ຊຸບຊັບ ຊຸບຊັບ. ໂອ້ໂຫ ປາໂທ້ ໄດ້ເຮືອນໃໝ່ແລ້ວບັດນີ້ເນາະ. ໂດຍ ໂດຍ. ນີ້ແຫຼະ ບ່າວລີໃສ່ອັນນີ້ໃຫ້ໃໝ່. ເພິ່ນມາເຮັດ ຊ່າງເພິ່ນກໍບອກ. ໂດຍ. ງັບນັ້ນງັບນີ້ບໍ່ເປັນງັບແລ້ວວ່າ. ບໍ່ ມັນງັບເອງມັນແຫຼະ. ບໍ່ຈັກຄືກັນເດ້ ເຮົາກໍຈັກໄດ້ ພໍ່ຊ່າງຈັກຢູ່ບໍ່? ຊ່າງ ຕັດ ກະຕັດມັນນະ ເພິ່ນວ່າ. ອັນນີ້ຄືເປີດເນາະ ນີ້ເອົາເປີດເນາະ. ແມ່ນໆ. ຄັນເອົາລົງແລ້ວ ແມ່ນ ແມ່ນມັນປິດ. ແມ່ນ. ແຕ່ວ່າເປີດໄວ້ ມັນມີບັນຫາແລ້ວມັນຕັດເລີຍ. ເອີ ມັນມີ ມັນຊິຕັດເອງມັນ. ໂດຍ. ກໍສົມມຸດວ່າມີນ້ຳຢາດໃສ່ປັກໄຟ ປັກຟືນ ປັກໄຟແລ້ວມັນ ແມ່ນ ຕັດ ແລ້ວຈະເອົາຂຶ້ນໄມ້ບັດເລີຍ. ໂດຍ. ເອີ ຫັ້ນນະ. ໂດຍ. ລ້ານສີ່ເພິ່ນວ່າພີ່ນ້ອງ. ໂດຍ. ອັນນີ້ປະມານ 2000 ປາຍໆ 2100 2100 ປະມານນີ້. ໂດຍ. ແລ້ວເບົາລີໂອນໃຫ້ແລ້ວມື້ກ່ອນພຸ້ນ. ໂດຍ ໂດຍ. ພີ່ນ້ອງເອີຍ ແລ້ວກະຊິຈ່າຍໂຕຄ່າພໍ່ລາວ ອັນ ໃສ່ຝາກະຈາດເລີຍ. ໂຕນີ້ບໍ່ໄດ້ເອົາອອກບໍ່? ບໍ່ ມັນຝົນບໍ່ຖືກ ມັນຍັງແຂງຢູ່ນະ. ບໍ່ ໂຕນີ້ມັນດີ ມັນດີ ຍັງດີຢູ່. ໂຕນີ້ເອົາອອກບໍ່? ມັນພໍຢູ່ ຄັນພໍກໍປ່ຽນໃໝ່ແລ້ວແຫຼະ. ແມ່ນ. ພໍຢູ່ ໂຕນີ້ມັນຍັງດີຢູ່ໂຕນີ້. ຈັກແຜ່ນເພິ່ນຊື້ມາໃຫ້ຫະ? ເພິ່ນວ່າ 15. ເອີ ໂອເຄ ໂອເຄ. ປະມານ 10. ເພາະເບົາລີນີ້ແຫຼະເປັນຄົນສັ່ງເບົາແກ້ວວ່າ ຄັນວ່າເຈົ້າວ່າງແລ້ວສັ່ງຝາກະຈາດມາໃຫ້ລາວ. ໂດຍ. ແລ້ວວ່າຈັ່ງຄຸຍກັນນະ ແລ້ວກໍ ສັ່ງຝາກະຈາດມາ ເພິ່ນເອົາຊ່າງມາເບິ່ງ. ເອີ ໂດຍ ໂດຍ ບໍ່ ເພິ່ນກໍຄຸຍນຳກັນຢູ່. ເອີ. ແຕ່ວ່າພໍ່ມາເຮັດນີ້ນະ ເຮົາບໍ່ຮູ້. ໂດຍ ໂດຍ ໂດຍ. ບໍ່ໄດ້ແບກອອກຄວາມຍາວເລີຍ. ເອີ ກໍບໍ່ເປັນຫຍັງ ກໍດີແລ້ວ ມັນຈັ່ງໄວພີ່ນ້ອງເອີຍ. ໂດຍ. ດຽວຊິຮື້ໂຕນີ້ອອກ. ໂດຍ. ຮື້ໂຕນີ້ອອກແລ້ວກໍແລ້ວໄປ. ໂດຍ. ເອີ ຕ້ອງເອົານີ້ ເອີ ເອົານີ້ອອກກ່ອນນີ້ເນາະ. ເອີ. ເອົາກະດານອອກ ໄຟອອກກ່ອນ. ໄດ້ຢູ່ດອກ ລາວເປັນທັງຊ່າງໄຟ ເປັນທັງ ເອີ ຊ່າງເຮັດເຮືອນນະ. ຊ່າງເຮັດເຮືອນ ທັງຊ່າງໄຟ ໄດ້ເບິດເລີຍ ພໍລາວ ຄົບຈົບໃນທີດຽວ. ເພາະວ່າຊິຍ້າຍຝາກະຈາດໃສ່ຕົວນີ້ກ່ອນ. ມັນບໍ່. ໂອ້. ເຄື່ອງເພິ່ນກໍມີຄົບເດ້. ເອີ ຄົບຫັ້ນແຫຼະ ລາວຫາກໍຊື້ໃໝ່ເດ້ນີ້ລາວ. ເງິນມາແຕ່ເຮືອນນ້ອງອື່ນນ້ອງຕັນພຸ້ນແຫຼະ. ເຮັດ. ໂອ້ ແລ້ວກໍຫຼອກຕາດີ ເອົານີ້ປິດໄວ້ຊິເນາະ. ກໍຄືວ່າໃຫຍ່ ຄືວ່າຫຍັງ ແກ້ວແລ້ວ ເພິ່ນອຶ້ງປຶ້ງຢູ່ ຕາຫຼຽວກັບລົດເບົາລີໂລດ ເຫັນບໍ່? ອຶ້ງປຶ້ງຢູ່ນັ້ນກະ ເຫັນບໍ່? ໂດຍ ໂດຍ. ເອົາອອກແລ້ວຫັ້ນນະ ບໍ່ດີ ເຮັດໃໝ່ບໍ່? ເຮັດສີໃໝ່. ໂອ້ຍ ຂ້ອຍຈະຕື່ນວ່າ ອັນນັ້ນແຫຼະ ກໍໃຫ້ເຂົາເຈົ້າໃຫ້ເອົາລົດຈອດໄວ້ຫັ້ນແຫຼະ ແຕ່ວ່າຕ້ອງໄດ້ໃຊ້ງານລົດ ຂີ່ມັນແບບຫ່າງໆ ໄວ້ນັ້ນແຫຼະ ຢ່າມັນໄປໃສ່ໃໝ່ ໃຫ້ລາວຮື້ຕົວນີ້ອອກ ແຕ່ວ່າຕົວນີ້ໃສ່ແລ້ວ ໄຄຢູ່ພີ່ນ້ອງ ຍັງແຕ່ຫຼັງຄາຫັ້ນແຫຼະ ຫຼັງຄາກະຊິຮົ່ວເປັນບາງໝ່ອງນະ ເບົາລີ. ໂດຍ ໂດຍ ໂດຍ. ແຕ່ເຮົາເບິ່ງທັງທີ່ຍັງດີຢູ່ ຮົ່ວບໍ່ທັນໝົດດອກ ຮົ່ວເປັນບາງໝ່ອງ ແຕ່ວ່າມັນແດງແລ້ວເດ້ ສັງກະສີ. ເອີ ທາແລ້ວ ທາແລ້ວ ມັນແດງໄປລະ. ເອີ ໂອ້ ຫຼານກໍໄດ້ ທາຕາລາງແລ້ວ. ລົງໄປຢູ່ນຳຫຼານກ່ອນກໍໄດ້ໄປ ໄດ້ແລ້ວ ບໍ່ເປັນຫຍັງ. ໂດຍ ໂດຍ. ລາວກໍ ໂອ້ ເຖົ້າແຮງລະພີ່ນ້ອງເອີຍ 68 ໄດ້ ໄລ່ເບິ່ງອາຍຸລາວ ລາວບໍ່ເຖົ້າກໍຈົນຫຼັງກອມ. ເສຍແຕ່ເຮືອນນີ້ສູງຈັກໜ່ອຍ ເບົາລີວ່າ ເຮືອນລາວ ມັນຕາຢ້ານຢູ່. ມີແຕ່ນອນຕາລາງພຸ້ນແຫຼະເນາະ ເບົາລີ. ແມ່ນ ມັນຕ່ຳກວ່ານີ້ໄຄຢູ່ ສູງໂພດ. ພັດລົມເບົາລີຊື້ມາໃຫ້ໃໝ່ ປັກຟືນປັກໄຟ ໄຟເຮັດໃຫ້ໃໝ່ ແປງໃໝ່ນະພີ່ນ້ອງເອີຍ ແລ້ວກະເຈາະນ້ຳໃຫ້ ໃສ່ໄດພ້ອມ ແລ້ວກະໃສ່ເຊບຕິຄັດບໍ່ ເພິ່ນເອີ້ນ ແນວຕັດໄຟນີ້ແຫຼະ ກະເນລະມິດເຮືອນໃຫ້ລາວໃໝ່ ຍັງແຕ່ສັງກະສີ ບາດນີ້ເງິນບໍ່ພໍ ຄັນວ່າມັນໄດ້ງົບໄດ້ທຶນມາ ກໍຈັ່ງຊິໄປຫາພໍ່ຊ່າງລາວອີກເທື່ອໜຶ່ງ ແລ້ວມາເຮັດໃໝ່. ມີກໍຢາກລົມເຈົ້າຢູ່ແຫຼະ ບໍ່ເວົ້າໃນຄລິບ ເອົານອກຄລິບກໍໄດ້ ມີນາຍບ້ານເພິ່ນມາແພກແລ້ວ ເພິ່ນຢາກສະເໜີ. ເອີ ກໍເລີຍຈັ່ງເວົ້ານຳຫຼັງກໍໄດ້ຕົວນັ້ນ ເປັນຫຍັງ? ເຂດຄົນທຸກຄົນຍາກບໍ່? ແມ່ນ. ໝູ່ເບິດໃນບ້ານນະ ເພິ່ນບອກ. ໂອ້ ຖືວ່າຍອດເລີຍ ເພິ່ນກໍ ມີຫຼົງເຫຼືອຢູ່ບໍ່? ມີ ແຕ່ວ່າຫັ້ນເພິ່ນບໍ່ກ້າມາ ເພິ່ນເປັນຜູ້ຍິງເດ້. ຜູ້ດຽວ? ແມ່ນ ນາຍບ້ານກໍຜູ້ຍິງ ແຕ່ວ່າເພິ່ນວ່າຜູ້ອື່ນຍັງເຮັດ. ເປັນຜູ້ຍິງແລ້ວບໍ່ດຽວນີ້? ຕອນນັ້ນ ນາຍບ້ານເປັນຜູ້ຍິງໃນບ່ອນປຶກສາຜູ້ສູງສຸດເດ້. ເອີ ແຕ່ກີ້ຄືວ່າຜູ້ຊາຍ. ຜູ້ຊາຍຢູ່ ແຕ່ວ່າ ເອີ ມັນມີຫຼາຍພະແນກເນາະ. ແມ່ນ ຫຼາຍພະແນກ. ມີ ເອີ ຊິເວົ້າກໍຜູ້ຮອງ ມັນມີ ໂອ້ ມັນ ມີທີ່ປຶກສາອີກ. ແມ່ນ. ມີນາຍບ້ານ ມີເລຂາບໍ? ແມ່ນ. ເລຂາທິການ ອີຫຍັງ ທີ່ປຶກສາ ເອີ ແມ່ນຢູ່ ຫຼາຍຢ່າງຢູ່. ແຕ່ວ່າພໍ່ຊ່າງກໍມີແນວຢາກໄດ້ນຳບ້ານເພິ່ນ ແລ້ວກໍເລີຍວ່າເພິ່ນກໍເວົ້າໃນຄວາມເປັນຈິງຫັ້ນແຫຼະ ແຕ່ວ່າໄປເບິ່ງຕົວຈິງເອົາ ແຕ່ວ່າໃຫ້ເວົ້າລົມກັບບ່າວແກ້ວຢູ່ຊ່ວງນີ້ ໃຫ້ບ່າວແກ້ວໄປ. ນ້ອງໆກໍ ເຂົາກໍ ມັນຫາເຊົ້າກິນຄ່ຳນະ ແຕ່ເຮົາເບິ່ງອັນນັ້ນເກົາຫຼີ. ໂອເຄ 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 ໄປເບິ່ງຫາ ບໍ່ຍາກດອກ ໃຊ່ບັນຫາ. ຍ່າງໄປເຮືອນນ້ອງອູນ້ອງອີໄປກໍປະມານ ບໍ່ໄກ ປະມານໝ່ອງ 200 ແມັດ. ອໍ ຢູ່ໃນເຮືອນບໍ່? ໃນບ້ານເລີຍບໍ່? ໃນບ້ານ ຢູ່ໃນໂຮງຮຽນໃດ ບໍ່ໄດ້ມີດິນໃດ ຂໍຢູ່ໃນໂຮງຮຽນໃດ. ອໍ ເຂດຫັ້ນບໍ່ ຫຼືວ່າແນວໃດ? ເອີ ບ່ອນເຂດຫັ້ນແຫຼະ ຢູ່ໃນດິນໂຮງຮຽນ ໃນບ້ານ ເພິ່ນໃຫ້ຢູ່ ເພິ່ນເບິ່ງຫັ້ນນະ ຂໍຢູ່ແລ້ວເພິ່ນເກັບເອົາ. ເອີ ໂອເຄ. ມີໄດ໋ ໄຮ່ນາຕາຕົມບໍ່ມີ. ໂອເຄ ໂອເຄ ໂອເຄ. ເປັນຕາເກັບມ້ຽນຊື່. ໂອເຄ. ໂອ້ ຕະປູ ຕະປູໃຫຍ່. ຊິມີຈັກປີແລ້ວລາວເຮັດນີ້? ມາຕ່ຳໆ ເຊົ້ານີ້ ໂອ້ຍ ຕ້ອງເລ່ນເລ່ໄດ້ບໍ່ນີ້ເອີຍ ຍັງບໍ່ໄດ້ແໜ້ນປານນີ້ເອີຍ ໄດ້ຢູ່. ເອີ ອ່ະ ຫຼືເອົາເຮັດ ເຈັດ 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 ໂອ້ໂຫ ຄວັນກຸບ ໂອ້ ພື້ນຍຸດໆ. ຮິດ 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 ໂອ້ ໂອ້ ຮິດ ໂອ້ ໂອ້ ໂອ້ຍ ໂອ້ຍ ໂພດໂພ ປາດໂທ້. ອາບນ້ຳເທື່ອໜຶ່ງໄດ້ຂ້ອຍໄດ້. ໂດຍ. ບໍ່ໄຫວ. ໄປເຮັດຍາມຮ້ອນຊ່ຳໄດ໋ດຽວນີ້ພີ່ນ້ອງເອີຍ. ພັກຜ່ອນ ໄດ້ກິນເຂົ້າເລີຍໄດ໋. ແລ້ວຈະກັບເມືອເດືອນແລ້ວ ເມືອເບິ່ງເຮັດຫ້ອງນ້ຳແລ້ວ. ເປັນງານແບບງານໄວນະພີ່ນ້ອງ ຄາວດຽວໂຕນີ້ ມື້ໜຶ່ງຊະ ເອົາ ມີເວລາໄປມື້ໜຶ່ງ. ຫຼຸດລົງມານີ້ກໍພໍແຮງດອກພຸ້ນແຫຼະນີ້ກະ. ໂອ້ ຍັງຢູ່ພຸ້ນເນາະ ຝາກະຈາດກະຫຼາຍຢູ່. ຖິ້ມລົງພີ້ເລີຍບໍ່? ບໍ່ ແລ້ວແຕ່ເດີ ໝ່ອງໃດເໝາະສົມ. ພີ້ກໍໄດ້ເຮົາວ່າ ຈັກຊິງ່າຍເລີຍ ເບິ່ງກ່ອນ ເບິ່ງກ່ອນ. ເອີດ ລະວັງຊານຫັກເດ້ ບໍ່ໄດ້ເດ້. ເປີດ ໂອ້ ໄດ້ກຸບເລີຍ. ເອີ ແຕກຍາວໆ. ໃສ່ເປັດໃສ່ບາດນີ້ ເອີຍ. ແລ້ວລະມາພີ້ກ່ອນເດີ ຜັກກະຈາດເດີ ມາເຂົ້າຕົວນີ້ກ່ອນ. ເອົາຂຶ້ນມາເທິງພີ້ກ່ອນ. ເອົາແຜ່ນໜຶ່ງບໍ່? ເອີ ຕົວໜ້າບ້ານກ່ອນ ເອົາໂຕຢູ່ພຸ້ນ ໄປຫາມາທາງພຸ້ນມາ. ໂອ້ ລະວັງໄດ້ຊານດອກຊ້ຳ. ຊານແໜ້ນຢູ່ ຊານແໜ້ນຢູ່. ໂອເຄ ຂຶ້ນມາ ຂຶ້ນມາ. ໂອ້ໂຫ ພໍດີ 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 ຍັງບໍ່ໄດ້ແກະຄັກເບິ່ງ ພໍດີ ເປະເລີຍບໍ່? ຕ່ຳຈັກໜ້ອຍເບິ່ງຊົງ ໄດ້ຕິດຕໍ່ເລີຍ ຕິດຕໍ່ ຄົນບໍ່ ໃຫ້ບໍ່ຕົວນີ້ ເດີ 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 ເດີ. ຕັດກ່ອນເດີພີ່ ໄມ້ກ່ອນ ທົດສອບ. ໄດ້ລາວມາເປັນຄົນງານແລ້ວເນາະ ນຶກວ່າຜູ້ໃດໄດ້ກິນ ເບິ່ງລູກພໍ່ຕູ້ບໍ່ ວ່າລາວມີລູກຊາຍຜູ້ໜຶ່ງເດ້. ໂອ້ ເອົາໄປປະຈຳນັ້ນແຫຼະ ຂອງແຕ່ເກົ່າວ່າຊິເອົານັ້ນເດ້. ເອົາພໍ່ນາງກິກບໍ່? ກິກ ເພິ່ນບໍ່ວ່າງບໍ່? ບໍ່ວ່າງ. ເລີຍຜູ້ນີ້ມາຊ່ອຍ. ໄດ້ຄືກັນຫັ້ນແຫຼະ. ລູກຊາຍເຈົ້າແລ້ວເລີຍ ລູກຊາຍເຈົ້າເນາະ. ໂອ້ຍ ເຮັດເຮືອນໄຟເຮືອນຫຍັງ. ໂອ້ຍ ບໍ່ຄາດອກອັນນັ້ນ ເຈົ້າເຮັດກໍໄດ້ ຕາມເພງເພິ່ນຫັ້ນແຫຼະ. ພີ່ນ້ອງກຳລັງຕຽມໃສ່ຫ້ອງນອນລາວ ແຕ່ກໍລາວນອນຢູ່ພີ້ ມີກັ້ນເປັນສອງຫ້ອງນະ. ຝົນຕົກຟ້າລົງພຸ້ນແຫຼະ. ໂດຍ ກະໃຫ້ລາວຂຶ້ນມາຢູ່ໄດ້ສະບາຍແດ່ພີ່ນ້ອງ. ຂຶ້ນຈະມາຮ້ອນຄັກບໍ່ລີເອີຍ. ໂດຍ ຮ້ອນແລ້ວຍາມມັນ. ກິນແຕ່ແຈ້ງມາພັດ ເດິກມາພັດໜາວ. ໂດຍ ກະຈັດພີ່ນ້ອງເອີຍ ກະ ມາກໍບັງເອີນເຮົາເບິດຄືນ ມາເດືອນແຈ້ງ ວັນສິນຊ້ຳຕິ. ໂອ້ຍ ມື້ແລງແຮງຄັກໄດ໋ນີ້. ນອນເຊີຍຢູ່ ເຮົາບໍ່ລຸກບໍ່ຕິງບໍ່ຫຍັງ. ເຈົ້າຂອງວ່າຄິດວ່າຢ້ານພີ່ນ້ອງກັນ ເຂົາສະກິກບໍ່ວ່າມາຊ່ອງເບິ່ງນຳທາງ ເດືອນແຈ້ງຫາບໍ່ເຫັນອີຫຍັງ. ໂອ້ຍ ຕື່ນແບ້ກໍບໍ່ແຮງ ແບ້ແບ້ບໍ່ໄດ້ຜູກ. ຄົນກ້ານບໍ່? ເຕັ້ນນອນນຳຕຽງຫັ້ນ ພາໃຫ້ບໍ່ຫຼັບອີກ. ໃສ່ຢູ່. ໂອເຄ ຕ້ອງໃສ່ສອງໂຕະ ສະແດງວ່າຝາກະຈາດນີ້ນ້ອຍກວ່າໂຕເກົ່າ. ໂຕເກົ່າລະມັນເຫຼື່ອມແຜ່ນດຽວເລີຍ ນີ້ລະຕ້ອງໄດ້ຕໍ່ອີກນີ້. ເປັນຈັ່ງຊີ້ເນາະ. ໂຕເກົ່າມັນຕົກຢູ່ 2 ແມັດປາຍເດ້. ວ່າໄມ້ແນບມາ ມາລະເຮົາຕັດ ແນບມາເຂົ້າກັບຕົວຕໍ່ເດີ ຕົວຕັດຫັ້ນເດີ. ຕັດເອົາມາຕໍ່ທີ່ງາມ ໄດ້ງາມແລ້ວ. ໂອເຄ ໃສ່ໄປຊົ່ວຄາວກ່ອນ. ຄັນວ່າໃສ່ໄມ້ແປ້ນນີ້ກໍປາດໂທ້ ເບິດຫຼາຍ. ເບິດຫຼາຍເດ້. ບໍ່ໄດ້ງ່າຍເດ້. ສັງກະສີນີ້ກໍ 5-6 ພັນ ເບົາລີ ຕາມເບົາລີຄິດໄລ່ເບິ່ງ ອາດຈະຫຼຸດລື່ນກັນເລັກນ້ອຍ. ຢ່າໃຫ້ລາວສ່ຳນີ້ກ່ອນ ແລ້ວຈັ່ງວ່າກັນ. ໄມ້ແນບ ຄັກຢູ່ ໂດຍ ຄັກຢູ່ ມີໄມ້ແນບນຳ. ເອົາຜ້າກະຈາດເຮົາເດ້ ຕົວຈະຕັດໃຫ້ມັນຕໍ່ຕົວນີ້. ໂອເຄເດີ ຊັ້ນນະ ພໍ່ຊ່າງເດີ ດຽວເຮົາໄປນີ້ກ່ອນໜ້ອຍໜຶ່ງ ແລ້ວກໍຊິກັບມາ ດຽວຊິມາຈ່າຍເງິນໃຫ້ ແລ້ວຈັ່ງວ່າກັນ. ພີ່ລະມາລາວແລ້ວ ແລ້ວຈັ່ງອັນນີ້ເລີຍ ຈັ່ງວ່າກັນ. ແຕກຍົວໆ ກັບມາ ເບົາລີຊິໄປວຽກນີ້ກ່ອນໜ້ອຍໜຶ່ງ ແລ້ວຈັ່ງຊິກັບມາ ແລ້ວຈ່າຍເງິນລາວກໍແມ່ນເບັດເສັດເລີຍນະ. ງ່າຍເລີຍ ຕອນນີ້ບໍ່ມີບັນຫາຫຍັງ. ໂອເຄເດີພໍ່ເຖົ້າເດີ ດຽວເຮົາມາໃໝ່ຈັກໜ່ອຍເດີ. ໄປວຽກນີ້ກ່ອນ ດຽວແລ່ນມາເບິ່ງນຳ. ກຳລັງ ພີ່ນ້ອງເອີຍ ເນລະມິດເຮືອນໃຫ້ພໍ່ຕູ້ລາວໃໝ່. ພໍ່ຕູ້ຫຼານເຮົາກຳລັງເລີ່ມໃສ່ຝາກະຈາດເນາະ ຝາກະຈາດໃສ່ໄມ້ແນບວ່າຊັ້ນດອກພີ່ນ້ອງເອີຍ. ຢູ່ດີມີແຮງ ເບົາລີຂໍໂຕໄປວຽກໄປງານກ່ອນ ຕ້ອງເນາະ ຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈດີເນາະ ຜູ້ໃຫຍ່ໃຈດີຊື່ວ່ານ້ຳຝົນ ແລ້ວກະຊື່ວ່ານາງນ້ອຍ ເພິ່ນຝາກເງິນມາໃຫ້ ຜູ້ໜຶ່ງ 200 ບາດ ຜູ້ໜຶ່ງ 500 ບາດເນາະ. ຜູ້ນ້ຳຝົນຫັ້ນ 500 ຜູ້ນາງນ້ອຍຫັ້ນ 200 ບາດ. ເບົາລີມອບໃຫ້ແລ້ວຮຽບຮ້ອຍເດີພີ່ນ້ອງເດີ ໃຫ້ເພິ່ນ ໃຫ້ພໍ່ເຖົ້າລາວໄວ້ຢູ່ໄວ້ກິນເນາະ. ກະຂອບມຸກຂອບໃຈເພິ່ນຫຼາຍໆ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກະໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ລ່ຳລວຍ ຢູ່ດີມີແຮງເນາະ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ເດີນທາງໄປທາງໃດມາທາງໃດກະໃຫ້ຕະຫຼອດປອດໄພເນາະ ຢູ່ດີມີແຮງ ລ່ຳລວຍເດີ ສາທຸ. ໄປກ່ອນ ເຈີກັນໃໝ່ຄລິບໜ້າ ສຳລັບຄລິບນີ້ສະບາຍດີພີ່ນ້ອງ.